ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນລົດໂດຍສານພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າລາອອກມາຈາກບ້ານພໍ່ລຸງຫ້າເນາະພີ່ນ້ອງເນາະ ເພິ່ນກໍມາກ່ອນແຫຼະເນາະ. ສະບາຍດີ ມາລົງກ່ອນເລີຍ ມາບໍ່ເຫັນເນາະ. ມາລົງກ່ອນ ຄົບຕາມຈຳນວນເນາະ. ໂດຍ ຂອບໃຈເດີ. ອັນນີ້ເນາະ ບິນເນາະ. ນີ້ແຫຼະພີ່ນ້ອງເອີຍ ລາຄາຕົ້ນໄມ້ກະຕາມນີ້ແຫຼະ ລວມທັງໝົດ ດຽວພີ່ນ້ອງເອີຍ 2,800,000 ພີ່ນ້ອງເອີຍ. ແລ້ວກະພະລາກະໄດ້ໃຫ້ຄ່າລົດນຳແດ່ ອັນນ່າ 200,000 ເນາະ ພໍດີເປັນ 3 ລ້ານເນາະ. ຕົ້ນໄມ້ຕົ້ນນີ້ ຕົ້ນໃຫຍ່ສຸດເລີຍນີ້ ປີດຽວກໍໄດ້ກິນເນາະ. ແມ່ນ ພີ່ນ້ອງເອີຍ ອັນນີ້ມັນເປັນຕົ້ນໝາກມ່ວງອັນຫຍັງນີ້? ໝາກມ່ວງ ໝາກມ່ວງອັນສາມລະດູກັບໝາກມ່ວງຕົ້ນນະ. ມ່ວງສາມລະດູກັບມ່ວງຕົ້ນ ໂຕນີ້ແນວມ່ວງຕົ້ນເນາະ. ມ່ວງກິໂລ ມ່ວງລະກິໂລເນາະ. ໂອ້ ຢ່າງລະຕົ້ນ. ແມ່ນລະພີ່ນ້ອງເອີຍ ນີ້ແຫຼະ ຢ່າງລະສອງຕົ້ນ. ມັນມີໝາກຂຽບ ໝາກອັນນະ ລິນຈີ່ບໍ່ມີເນາະ. ລິນຈີ່ກໍມີ. ອໍ ລິນຈີ່ໄດ້ສອງເນາະ ລິນຈີ່ສີ່ເນາະ. ແມ່ນ ລິນຈີ່ສີ່ ລິນຈີ່ ໝາກຂຽບ ໝາກລຳໄຍ ໝາກພ້າວ ໝາກຂຽບ ໝາກລຳໄຍ ມີຫຍັງຄົບເບິດເລີຍພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ບາດນີ້ທາງວາລາກໍໄດ້ສັ່ງຄວາມນຳນາຍບ້ານເນາະ ແລ້ວກະທາງສາວລີກໍເດີນທາງມາຮອດພໍດີເລີຍເນາະ. ເອົາ ສະບາຍດີ. ສະບາຍດີ. ເອົາຫຍັງມາເອົາອັນນີ້ຮະ? ເອົາລົດຈັກນີ້ບໍ່? ໂດຍ. ຊິເອົາເມືອໄດ້ບໍ່ລະລົດຈັກ? ບໍ່ຈັກແລ້ວ. ມາເບິ່ງຕົ້ນໄມ້ນີ້ກັບລົດຈັກມັນເຂົ້າກັນບໍ່ລະ ບັດມາສາມຄົນນີ້ບາດນີ້. ພີ່ນ້ອງເອີຍ ພຸ້ນມີແຕ່ຕົ້ນໃຫຍ່ໆ. ໂດຍ. ເອົາ ບັດນີ້ເຮົາແບ່ງກັນບັດນີ້. ນີ້ ເຈົ້າຈັບອອກນີ້ ສອງຕົ້ນນີ້ ເອົາ ນີ້ ອອກມາພີ້. ຍໍ ຍໍ ດຽວ ຍໍພື້ນມັນ ຮາກມັນຊິຫຼຸດ. ໄປຈັບຕົ້ນແນວໃດນະ. ນີ້ ວາງອອກ. ອອກມານີ້. ພໍມາຮອດແລ້ວກໍແບ່ງກັນພີ່ນ້ອງເອີຍ ບາດນີ້. ອັນນີ້ 500,000 ແລ້ວໄດ໋ ສອງຕົ້ນນີ້. ໂດຍ. ເຊື່ອບໍ່? ໂດຍ. ດີໃຈຢູ່ບໍ່ນີ້? ດີໃຈ. ດີໃຈບໍ່ລູກ? ດີໃຈ. ເອົາ ບາດນີ້ໝາກພ້າວຄູ່ໜຶ່ງຫາ ໝາກພ້າວຄູ່ໜຶ່ງ. ຍໍມາ. ນີ້ ນີ້ຄູ່ໜຶ່ງ. ອັນນ່າ ໝາກລິນຈີ່ກັບໝາກລຳໄຍຄູ່ໜຶ່ງຫັ້ນ ອອກມາ. ເຫັນມາ ອັນນີ້ຕົ້ນລຳໄຍນີ້ ເຮັດດີເດີຫາ. ອໍ ອອກຈາກອັນນັ້ນມັນແລ້ວແຫຼະຫາ. ຈັບດີໆ ຈັບດີໆ ອອກມາແປງ ແປງໃໝ່ເດີຫາ. ຂວັນມັນອອກແລ້ວຫາ ຕອນມັນຫ່ຽວຕາຍເດີຫາ. ພີ່ນ້ອງເອີຍ ກໍພໍດີໄດ້ຈ້າງວານ ອັນນ່າ ທາງອັນລົດໂດຍສານຄືເກົ່າພີ່ນ້ອງເອີຍເນາະ. ມື້ເຊົ້ານີ້ວ່າຊິໃຫ້ເພິ່ນແຫຼະ ກໍເລີຍ ເອົານອນເອົາໄດ ນອນເອົາເນາະ. ແມ່ນແຫຼະ ມັນຈັ່ງບໍ່ອວຍໄປອວຍມາ. ມີຕົ້ນລຳໄຍຕົ້ນໜຶ່ງຖອນອອກຈາກຫັ້ນເລີຍ ບໍ່ຮູ້ວ່າຊິຕາຍຫຼືບໍ່. ວານເຈົ້າເອົາມານອນມາບໍ່ຊະ? ນອນມາຄືກັນ. ບໍ່ນອນບໍ່ໄດ້ ເນາະ ຮາກມັນຖອນ. ອັນນີ້ບໍ່ນອນກໍໄດ້ດອກ. ໂຕນີ້ບໍ່ ສອງຕົ້ນນີ້ ງ່າຍດອກ. ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນລົດໂດຍສານພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າລາອອກມາຈາກບ້ານພໍ່ລຸງຫ້າເນາະພີ່ນ້ອງເນາະ ເພິ່ນກໍມາກ່ອນແຫຼະເນາະ. ສະບາຍດີ ມາລົງກ່ອນເລີຍ ມາບໍ່ເຫັນເນາະ. ມາລົງກ່ອນ ຄົບຕາມຈຳນວນເນາະ. ໂດຍ ຂອບໃຈເດີ. ອັນນີ້ເນາະ ບິນເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ລາຄາຕົ້ນໄມ້ກະຕາມນີ້ແຫຼະ ລວມທັງໝົດ ດຽວພີ່ນ້ອງເອີຍ 2,800,000 ພີ່ນ້ອງເອີຍ. ແລ້ວກະພະລາກະໄດ້ໃຫ້ຄ່າລົດນຳແດ່ ອັນນ່າ 200,000 ເນາະ ພໍດີເປັນ 3 ລ້ານເນາະ. ຕົ້ນໄມ້ຕົ້ນນີ້ ຕົ້ນໃຫຍ່ສຸດເລີຍນີ້ ປີດຽວກໍໄດ້ກິນເນາະ. ແມ່ນ. ພີ່ນ້ອງເອີຍ ອັນນີ້ມັນເປັນຕົ້ນໝາກມ່ວງອັນຫຍັງນີ້? ໝາກມ່ວງ ໝາກມ່ວງອັນສາມລະດູກັບໝາກມ່ວງຕົ້ນນະ. ມ່ວງສາມລະດູກັບມ່ວງຕົ້ນ ໂຕນີ້ແນວມ່ວງຕົ້ນເນາະ. ມ່ວງກິໂລ ມ່ວງລະກິໂລເນາະ. ໂອ້ ຢ່າງລະຕົ້ນ. ແມ່ນລະພີ່ນ້ອງເອີຍ ນີ້ແຫຼະ ຢ່າງລະສອງຕົ້ນ. ມັນມີໝາກຂຽບ ໝາກອັນນ່າ ລິ້ນຈີ່ບໍ່ມີເນາະ. ລິ້ນຈີ່ກໍມີ. ອໍ ລິ້ນຈີ່ໄດ້ສອງເນາະ ລິ້ນຈີ່ສີ່ເນາະ. ແມ່ນ ລິ້ນຈີ່ສີ່ ລິ້ນຈີ່ ໝາກຂຽບ ໝາກລຳໄຍ ໝາກພ້າວ ໝາກຂຽບ ໝາກລຳໄຍ ມີຫຍັງຄົບເບິດເລີຍພີ່ນ້ອງເອີຍ. ລວມທັງເບິດ 20 ຕົ້ນເນາະ ຢ່າງລະສີ່ ຫ້າສີ່ 20 ຫວາ? 20 ນະ ອັນນີ້ສີ່ ຢ່າງລະສີ່ເນາະ. ຫ້າສີ່ມັນຕ້ອງ 20 ແຫຼະເນາະ. ຢ່າງລະສີ່ ເບິ່ງ ສອງ ສີ່ ຫົກ ແປດ 10 12 14 20 ນັ້ນລະ 16 18 20 ເອົ້າ 20 ຄົບຕາມຈຳນວນ. ອັນນີ້ທີ່ເພິ່ນມາລົງຊ່ອຍເນາະ ເຮືອນນະ. ວາລາກໍໄປອັນ ມາແຕ່ບ້ານພໍ່ລຸງຫ້າເນາະ ກໍເລີຍໄປອັນຢ້ຽມຢາມເພິ່ນເນາະ ໄປອັບເດດອັນເພິ່ນເຮັດເຮືອນ. ເຂົາວ່າຈະເມືອວັນປົງ ໂດຍ ເອົ້າ ບໍ່ມີຫຍັງຫຼາຍແລ້ວພີ່ນ້ອງເອີຍ. ບາດນີ້ກໍຊິຕ້ອງຂອບໃຈທາງອັນລົດໂດຍສານເນາະ. ວາລາກໍໄດ້ໃຫ້ຄ່າລົດຄ່າຫຍັງເພິ່ນຮຽບຮ້ອຍແລ້ວ. ຕອນນີ້ວາລາກໍໂທໃຫ້ຊຸມເພິ່ນມາເອົາແລ້ວເນາະ ທາງຄອບຄົວອັນສາວລີພີ່ນ້ອງເອີຍ. ກະຈັກຊຸມເພິ່ນຊິມາເອົາວິທີໃດແຫຼະເນາະພີ່ນ້ອງເນາະ. ຖ້າວ່າຊິຈ້າງວານຈະໄປນີ້ ໄປບ້ານປົ່ງໃກ້ໆນີ້ເທົ່າໃດອີກ ອັນນີ້ ນີ້ໃສ່ລົດນີ້ ເອົາລົດນີ້ຫວາ? ຊິໄປໄດ້ບໍ່? ຢ້ານຂຶ້ນຄ້ອຍນີ້ບໍ່ໄດ້ເນາະ ອັນຕະລາຍເນາະ. ໄດ້ຢູ່ ໄດ້ຢູ່ບໍ່ແລະ? ໄດ້ຢູ່ເນາະ. ໄປບໍ່ແລະ? ກໍໄປສົ່ງກັນເລີຍເນາະ. ບ້ານປົ່ງບໍ່ໄດ້ ນີ້ບ້ານປົ່ງ ອັນຂ້າມຂົວໄປນີ້ ມັນມີຂົວຫ້ວຍຕົວໜຶ່ງຫັ້ນເດ້. ເຈົ້າເຄີຍໄປຢູ່ບໍ່? ໄກ ກາຍຫ້ວຍຂົວໄປໜ້ອຍໜຶ່ງ ແລ້ວກະເຮືອນນາຍບ້ານນະ ຮູ້ຢູ່ບໍ່? ອັນນ່າ ຢູ່ໃນຈຸດກາງໆຫັ້ນນະ. ເຮືອນນາຍບ້ານໃສເນາະ? ແຖວເຮືອນທອງຄຳພຸ້ນບໍ່? ມັນເລີຍ ແຖວກາງໆບ້ານນະ. ເລີຍຂົວໄປແລ້ວກໍມັນເປັນກາງບ້ານ ແຖວທົ່ງນາ. ແຖວທົ່ງນາ. ເຮືອນໃຜວະ? ເຮືອນອັນນາຍບ້ານບຸນທຳ. ເອົາໄປລົງເຮືອນນາຍບ້ານເລີຍ. ນັ້ນແຫຼະ. ໄດ້ຢູ່ ໄດ້ເນາະ. ເທົ່າໃດລະ ຖ້າສົມມຸດເອົາໄປ? ແສນໜຶ່ງ. ແສນໜຶ່ງ. 50 ໄດ້ບໍ່? ບໍ່ມີເງິນ. ນ້ຳມັນບໍ່ຮອດ. ເອົາຊັ້ນນະ ບໍ່ເປັນຫຍັງ ດຽວເຮົາຊິນະ ເບິ່ງວ່າຊິໄດ້ລະ ໃຫ້ເຂົາມາເອົາກໍໄດ້. ເນາະ. ເອົາ ຂອບໃຈເດີຊະເດີ. ຂອບໃຈຫຼາຍ ຂອບໃຈເດີ. ເຮົາເມືອເດີມື້ນີ້. ໂອເຄ ໂອເຄ ຂອບໃຈຫຼາຍພີ່ນ້ອງເອີຍ. ເວລາຊິຫາແຜນເອົາໄປເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍຄືເປັນຈຸດປະສົງຂອງທາງອັນແມ່ຕູ້ເພິ່ນເນາະພີ່ນ້ອງເອີຍ ຄືທາງແມ່ຕູ້ນົງຄຳບຸນເຮືອງເນາະ ພໍ່ຕູ້ບຸນຈັນຄຳບຸນເຮືອງ ທີ່ວ່າຢາກຈະຊ່ວຍທາງບ່າວຫຼ້າແດ່ເນາະ ແລ້ວກໍທາງອັນສາວລີ ພີ່ນ້ອງ ເພິ່ນໃຫ້ແບ່ງກັນເນາະພີ່ນ້ອງ ຄົນເຄິ່ງເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນເພິ່ນເນາະ ຜູ້ທີ່ອຸປະຖຳເນາະ ຄ້ຳຊູມາຕະຫຼອດເນາະພີ່ນ້ອງເນາະ ລະຫວ່າງສາວລີ ແລ້ວກະທາງບ່າວຫຼ້ານຳແດ່ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ບ່າວຫຼ້າກໍຊິແບ່ງກັນຄົນເຄິ່ງເນາະ ຢ່າງລະສອງພີ່ນ້ອງເອີຍ. ຕົ້ນໝາກມ່ວງໃຫຍ່ນີ້ກໍສອງເນາະ ໝາກພ້າວສອງ ໝາກຂຽບສອງ ລິ້ນຈີ່ສອງ ລຳໄຍສອງ ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ບາດນີ້ບ່າວຫຼ້າກໍຊິໄດ້ປະສານງານກັນກັບອັນສາວລີເນາະ ໃຫ້ເພິ່ນອອກມາເອົາເນາະ ຫຼືວ່າຖ້າວ່າອັນນັ້ນກະ ອັນນີ້ກະຊິໃຫ້ເພິ່ນ ອັນນ່າ ໃສ່ລົດໄຖເຂົ້າເມືອບໍ່ ຫຼືໃດໆ ພີ່ນ້ອງ ເພາະວ່າມັນ ຢ້ານມັນມີອັນທາງອັນບ້ານເພິ່ນອອກມາຊື້ເຂົ້າຂອງເນາະ ຫຼືແນວໃດ ບ່າວຫຼ້າກໍຊິພາເພິ່ນເມືອ ແລ້ວກໍຊິເຂົ້າໄປລົງຢູ່ພຸ້ນເນາະ. ໂອເຄພີ່ນ້ອງເອີຍ ໄປຕິດຕາມຕອນບ່າວຫຼ້າເອົາໄປສົ່ງເພິ່ນເນາະ. ໂອເຄພີ່ນ້ອງເອີຍ ບາດນີ້ທາງບ່າວຫຼ້າກໍໄດ້ສັ່ງຄວາມນຳນາຍບ້ານເນາະ ແລ້ວກໍທາງສາວລີກໍເດີນທາງມາຮອດພໍດີເລີຍເນາະ. ສະບາຍດີ. ສະບາຍດີ. ເອົາຫຍັງມາເອົາອັນນີ້ຮະ? ເອົາລົດຈັກນີ້ບໍ່? ໂດຍ. ຊິເອົາເມືອໄດ້ບໍ່ລະລົດຈັກ? ບໍ່ຈັກແລ້ວ. ມາເບິ່ງຕົ້ນໄມ້ນີ້ກັບລົດຈັກມັນເຂົ້າກັນບໍ່ລະ ບັດມາສາມຄົນນີ້ບັດນີ້. ພີ່ນ້ອງເອີຍ ພຸ້ນມີແຕ່ຕົ້ນໃຫຍ່ໆ. ໂດຍ. ເອົາ ບັດນີ້ເຮົາແບ່ງກັນບັດນີ້. ນີ້ ເຈົ້າຈັບອອກນີ້ ສອງຕົ້ນນີ້ ເອົາ ນີ້ ອອກມາພີ້. ຍໍ ຍໍ ດຽວ ຍໍພື້ນມັນ ຮາກມັນຊິຫຼຸດ. ໄປຈັບຕົ້ນແນວໃດນະ. ນີ້ ວາງອອກ. ອອກມານີ້. ພໍມາຮອດແລ້ວກໍແບ່ງກັນພີ່ນ້ອງເອີຍ ບາດນີ້. ອັນນີ້ 500,000 ແລ້ວໄດ໋ ສອງຕົ້ນນີ້. ໂດຍ. ເຊື່ອບໍ່? ດີໃຈຢູ່ບໍ່ນີ້? ດີໃຈ. ດີໃຈບໍ່ລູກ? ດີໃຈ. ເອົາ ບາດນີ້ໝາກພ້າວຄູ່ໜຶ່ງຫາ ໝາກພ້າວຄູ່ໜຶ່ງ ຍໍມາ ນີ້ ນີ້ຄູ່ໜຶ່ງ ອັນນ່າ ໝາກລິດຈີ່ກັບໝາກລຳໄຍຄູ່ໜຶ່ງຫັ້ນ ອອກມາ ເອົາມາ ອັນນີ້ຕົ້ນລຳໄຍນີ້ ເຮັດດີເດີຫາ ອໍ ອອກຈາກອັນນັ້ນມັນແລ້ວແຫຼະຫາ ຈັບດີໆ ຈັບດີໆ ອອກມາແປງໃໝ່ເດີຫາ ຂວັນມັນອອກແລ້ວຫາ ຕອນມັນຫ່ຽວຕາຍເດີຫາ ກີ້ມາເບິ່ງດູຫາ ຈັບໃຫ້ມັນດີໆນະແມ່ ເຫັນວ່າກໍໄດ້ ເອົາ ນີ້ໆ ຂີ້ອອກມາເບິ່ງ ຂີ້ອອກມາເບິ່ງ ມັນຂຶ້ນມາເປັນອັນນັ້ນເລີຍ ນີ້ເປັນຍວງເລີຍນະ ເຈົ້າຊິຕາຍແຫຼະ ຟ້າວເອົາໄປປູກເດີ ຈັກໜ່ອຍ ມື້ອື່ນເດີ ວັນພະຫັດເດີ. ໂດຍ. ມື້ອື່ນຕອນເຊົ້າດຽວຊິເຂົ້າໄປ ແຕ່ວ່າອັນນີ້ໄປຫົດນ້ຳກ່ອນ ເບິ່ງໆ ມັນໄດ້ຈະເຫັນມັນຖອນຂຶ້ນມາບາດຊິ ບາດນີ້ ໂອ້ຍ ຕາຍແລ້ວ ມັນຊິຫ່ຽວແລ້ວເນາະ ຕົ້ນນີ້ ລາຄາມັນນ້ອຍໆແລ້ວນີ້. ຫານັ່ງກັນ ອັນດຽວເອົາ ແກະດີໆ. ໂອ້ຍ ເຫັນບໍ່ຫາ ຈະເຮັດໄດ້ອີກນີ້ຫາ ໝາກະລຽນນະ ເອົາ ຍໍອອກມາ ຍໍອອກມາ ດຽວໆ ຄ່ອຍໆ ຄ່ອຍແປງລະວ່າ ຍໍໄປ ຍໍພື້ນນະອອກມາ ຢ່າເຮັດຮາກຂາດເດີ ຍໍອອກມາ ຍໍດິນອອກມາ ຈົກດິນອອກໃໝ່ ເອົາດິນເຂົ້າໃໝ່ ເອີຍ ຮາກຂາດໝົດເລີຍບາດນີ້. ດຽວ ເປັນຢູ່ບໍ່ນີ້? ອໍ ຈະຈົກອອກກ່ອນ ສາລີ ອັນນີ້ ນີ້ ເອົາຖືກ່ອນນີ້ ໃຫ້ຂ້ອຍໃຫ້ເຈົ້າອອກມານີ້ ມັນໄປເຮັດຢູ່ນອກນີ້ ເອົານີ້ ແຕ່ແມ່ນບໍ່ເປັນອີ່ຫຼີ ລໍເບິ່ງດູຮາກ ໂອ້ຍ ຕົ້ນນີ້ ຮາກຫຼຸດອອກໝົດເລີຍລະບາດນີ້ ເຈົ້າຊິຕາຍໂຕນີ້ເນາະ ເອົາລົງໄປ ອໍ ຕາຍແລ້ວ. ເອົ້າ ຊິໄດ້ຕໍ່ລະບາດນີ້ເບິ່ງ ເອົາໄວ້ນີ້ ເອົາດິນໃສ່ນີ້ກ່ອນ ເອົາອອກມາ ອອກມາໃໝ່ ຮາກຫຼຸດອອກມາເບິດເລີຍ ເອົາເມືອແຫຼະ ຖອດຖົງອອກເດີ ເອົາລົງດິນ ເບາະຂຸມໃຫຍ່ໄວ້ຢູ່ບໍ່? ເອົາໃສ່ບາດນີ້ ເອົາໄປ ເອົາດິນຕົວນັ້ນເຂົ້າມາ ໂອ້ຍ ພີ່ນ້ອງເອີຍ ບາດນີ້ເຈົ້າຊິຫຼຸດເນາະ ເຈົ້າໄປດຶງແຮງເບິດ ຂ້ອຍບອກວ່າຢ່າດຶງແຮງ ຕົ້ນນີ້ ພີ່ນ້ອງເອີຍ ເສຍດາຍເດ້ ເອົາໃສ່ ຕົ້ນໝາກລຳໄຍໃຫຍ່ຊ່ຳນີ້ ຊິໄດ້ກິນໝາກເລີຍໄດ໋ນີ້ຫາ. ຊັ້ນແຫຼະ ເອົານ້ຳມາຫົດບາດນີ້ ເອົານ້ຳມາຫົດໄປ ໃຫ້ມັນຊຸ່ມໄວ້ ອັນນີ້ນ້ຳຂ້ອຍຫາ ບາດນີ້ໃຫ້ຈັບເບົາໆ ແມ່ ມັນຊິເຮັດແຮງໆ ຕົ້ນນີ້ອຸ້ມມາເດີ ຕົ້ນນີ້ຢ່າມັນອັນນັ້ນຕາຍ ຕົ້ນລະ 50,000 ພຸ້ນເດ້ນີ້ ຕົ້ນນີ້ ພີ່ນ້ອງເອີຍ ໃຫ້ເພິ່ນເອົານ້ຳມາ ເອົານ້ຳມາຫັ້ນແຫຼະ ເອົາມາໂລດ. ລ້າງມືນຳແດ່ ພໍ ໃສ່ຫຼາຍ ໂອເຄ ຫົດ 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 ຫົດທຸກຕົ້ນ ໂອ້ຍ ເຮັດດີໆເດີ ຢ່າມັນຊິຊ້ຳ ຄ່ອຍໆເຮັດແມ້ ເຮັດຫຍັງກໍເຮັດແຮງອີ່ຫຼີຫຼໍ. ເອົາ ບາດນີ້ ເບິ່ງ ສອງ ສີ່ ຫົກ ບາດນີ້ຄູ່ລິນຈີ່ຄູ່ນີ້ອີກ ບາດນີ້ ເອົານີ້ ເອົາຄູ່ລິນຈີ່ນີ້ ຄູ່ລິນຈີ່ຄູ່ນີ້ ນີ້ກົກລິນຈີ່ ອຸ້ມອອກມາ. ອັນນັ້ນແຫຼະ ເອົາເຂົ້າຖົງຄືເກົ່າ ແລ້ວມັດໄວ້ ບາດນີ້ໄປອຸ້ມເອົາຕົ້ນໝາກຂຽບອອກມາ ສາລີ ມັດໄວ້ຊັ້ນແຫຼະ ອຸ້ມເອົາຕົ້ນໝາກຂຽບອອກມາບາດນີ້ເດີ ມັດໄວ້ ຕົ້ນນີ້ຕ້ອງອຸ້ມເອົາເບິດທຸກຄົນນະ ຂຶ້ນໃນລົດນະ ອຸ້ມເອົາສອງຄົນນະ ບໍ່ໃຫ້ມັນອັນນ່າ ຂຶ້ນລົດໄຖເດີ ເອົານີ້ ອຸ້ມເອົານີ້ ອຸ້ມອອກໄປພຸ້ນ ອຸ້ມອອກໄປພຸ້ນ ອອກໄປພຸ້ນ ອອກໄປໄວ້ພຸ້ນ ອຸ້ມອອກໄປໄວ້ພຸ້ນ. ອັນນັ້ນແຫຼະ ອຸ້ມເອົາ ອຸ້ມ ອຸ້ມຕົ້ນຂຶ້ນມາ ເອີ ຫິ້ວກະໃສ່ກະໄດ້. ດຽວໆ ເອີ ຄ່ອຍໆ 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 ເອີ ເອີ ຄ່ອຍໆເດີ ຕົ້ນມັນຊິຊ້ຳ. ເອີ ປະຄອງອອກມາ ເອີ ແກະຖົງ ແກະຖົງອອກບາດນີ້ ແກະຖົງ ເອີ ແກະຖົງອອກ ແກະຖົງແລ້ວແບ່ງກັນ. ນີ້ແຫຼະບາດນີ້ພີ່ນ້ອງເອີຍ ແບ່ງກັນຮຽບຮ້ອຍແລ້ວ. ໂອ້ ຕົ້ນນີ້ເປັນຈັ່ງໃດເນາະມັນ ຄືເພພັງເບິດແລ້ວບາດນີ້. ດຽວຊິເອົາເຂົ້າຫົ່ມໄວ້ເດີບາດນີ້. ເອົາອອກມາ ເຈົ້າເລືອກເອົາ ຕົ້ນໃຫຍ່ຫັ້ນກະໄດ້. ເອີ ເດ້ໆ ນີ້ໆ ເອີ ເລືອກເອົາ ຖ້າຊິເອົາຕົ້ນໃດເລືອກເອົາ. ເອີ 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 ອັນນີ້ເຈົ້າຊິເອົາກະໄດ້ ຫຼືວ່າເຈົ້າຊິເອົາຕົ້ນນັ້ນກະໄດ້. ຖ້າເອົາຕົ້ນນີ້ແຫຼະກະເອົາອອກຖົງຢາງນີ້. ຈະເລືອກເອົາແມ່ນບໍ່ນະ? ຢ່າໄປຈັບ ຍໍ ຍໍອອກມາພີ້ ມາໄວ້ ຕັ້ງໄວ້ຂ້ອຍຢູ່ພີ້. ແລ້ວກໍໃສ່ຖົງຢາງໄປຈັ່ງໜ້ອຍ ເອີ ມາຕັ້ງໄວ້ພີ້. ເອີ ເອີ ຕັ້ງຫັ້ນກະໄດ້ ເອົາ ລົດຢ້ານມັນເພ ເອີ ຕັ້ງໄວ້ ເອີ ບາດນີ້ເຈົ້າກໍເຂົ້າຖົງຢາງໄວ້ບາດນີ້. ເບິດແລ້ວບາດນີ້ເດີ ເບິ່ງ ພໍດີ 10 ຕົ້ນ ຄົນລະ 10 ເນາະ. ເອົາ ບາດນີ້ຖ້າລົດໄຖເພິ່ນມາ ພີ່ນ້ອງ ລັດ ອັນນ່າ ລັດລົດໄຖເພິ່ນມາແລ້ວກໍຊິເອົາຂຶ້ນລົດໃຫ້ ຊ່ອຍເພິ່ນບາດນີ້ພີ່ນ້ອງເອີຍ. ໂອເຄ ຖ້າລົດໄຖກ່ອນພີ່ນ້ອງ. ພີ່ນ້ອງເອີຍ ກໍພໍດີໄດ້ຈ້າງວານ ອັນນ່າ ທາງອັນລົດໂດຍສານຄືເກົ່າພີ່ນ້ອງເອີຍເນາະ. ມື້ເຊົ້ານີ້ວ່າຊິໃຫ້ເພິ່ນແຫຼະ ກໍເລີຍ ເອົານອນເອົາໄດ ເນາະ ເອົາເນາະ. ເອີ ແມ່ນແຫຼະ ມັນຈັ່ງບໍ່ອວຍໄປອວຍມາ. ມີຕົ້ນລຳໄຍຕົ້ນໜຶ່ງຖອນອອກຈາກຫັ້ນເລີຍ ບໍ່ຮູ້ວ່າຊິຕາຍຫຼືບໍ່. ເອີ ວານນີ້ເຈົ້າເອົາມານອນມາບໍ່ຊະ? ເອີ ນອນມາຄືກັນ. ບໍ່ນອນກໍໄດ້ ເນາະ ຮາກມັນຖອນ. ອັນນີ້ບໍ່ນອນກໍໄດ້ເນາະ. ເອີ ໂຕນີ້ບໍ່ ສອງຕົ້ນນີ້ ງ່າຍດອກ. ເພິ່ນ ບາດນີ້ໄປ ແລ້ວແຫຼະ ອອກເດີນທາງກັບບ້ານ ໃຫ້ໄກເຕີບພີ່ນ້ອງເອີຍ. ນອນກໍນອນຊະ. ນີ້ພີ່ນ້ອງເອີຍ ອອກໄປບ້ານສາວລີເລີຍພີ່ນ້ອງເອີຍ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງ. ໂອເຄ ໄປລົດ. ບາດນີ້ພີ່ນ້ອງເອີຍ ມາຮອດແລ້ວກໍເພິ່ນກໍເອົາລົງ ເອີ ເອົາລົງບາດນີ້ ຍໍເດີ ເອີ ຍໍຊະແຫຼະ ປຸງໂລດນະ. ເອີ ຫາມື້ກ່ອນບໍ່? ຫາມື້ກ່ອນບໍ່ຈຶ່ງປູກ. ໄດ້ເພິ່ນເບາະຄຸມໄວ້ ຍໍລົງ ເອີ. ໂອ້ ຮາກຊ້ຳໝົດເລີຍ ເຈົ້າຊິຕາຍເບິດເນາະ ໂຕມັນຫຼຸດອອກນຳກໍມີ. ບໍ່ຕາຍດອກ. ພີ່ນ້ອງເອີຍ ມັນຕົວນີ້ບໍ່ຫຼິ້ນລະ. ທາງນັ້ນໂນ້ນນີ້ ທາງໜ້າບໍ່ແມ່ນບໍ່? ບໍ່ແມ່ນ. ນ້ອຍໆຄືກັນເນາະ ກິນເຮົາກໍນ້ອຍໆ. ນີ້ ປູກຕອນເຊົ້າມື້ອື່ນເດີ ເພິ່ນວ່າວັນພະຫັດ ມັນດົກ ເພິ່ນເວົ້າເດີ. ເອົານ້ຳມາຫົດ. ຖ້າມັນ ຢ່າມັນອັນນະ ຫ່ຽວເດ້ນີ້ພີ່ນ້ອງເອີຍນີ້. ໂອ້ຍ ຊິຕາຍບໍ່ຈັກເນາະ ເພື່ອຊິເດີນທາງມາຮອດເຮືອນ. ເອົ້າ ບາດນີ້ພີ່ນ້ອງເອີຍ ດີໃຈນຳເພິ່ນເນາະ. ດີໃຈບໍ່? ດີໃຈຫຼາຍໆ. ເອີ ບາດນີ້ ອັນນີ້ໝາກຂຽບນີ້ ໝາກຂຽບແຊບເດ້ ໝາກຂຽບໜັງຜູ້ໃດ. ໂດຍ. ແບບວ່າເຮົາກິນມັນຊິກຸບໆ ຫວານໆ ເລີຍ ມັນຈະຄືໜັງນີ້ເນາະ. ໂດຍ. ເຄີຍໄດ້ບໍ່ໝາກຂຽບນີ້? ບໍ່ ມັນເຄີຍໄດ້. ເອີ ຊິວາງແຜນຈັ່ງໃດ? ເອົາ ໄປປູກນີ້ ໝາກມ່ວງນີ້ເອົາໄວ້ໜ້າບ້ານເນາະ. ໂດຍ. ຫຼືວ່າເອົາໄວ້ຂ້າງໜ້າກໍໄດ້ ມັນເປັນໝາກໝາກມ່ວງອັນນີ້ນີ້. ໝາກມ່ວງອັນນີ້ ໝາກສາລະດູນະ ໃນບ່ອນເຈົ້າອາບນ້ຳ ປູກໄວ້ຫັ້ນ ມັນມັກ ເພາະວ່າມັນມັກອັນນ່າ ຊຸ່ມໆ ໜ້ອຍໜຶ່ງແລ້ວ ຖ້າມັນມີນ້ຳແລ້ວ ໝາກມັນເກີດຕະຫຼອດເລີຍ ໝາກມັນ. ໂດຍ. ສາມລະດູ ສາມເທື່ອພຸ້ນ. ໂດຍ ໂດຍ. ເນາະ ມັນອັນນ່າ ມັນເປັນແລ້ວມັນຫຼົ່ນ ໝາກມັນເປັນໃໝ່ອີກເລື້ອຍໆ. ອ້າວ ດີໃຈເນາະ. ດີໃຈ. ໄປເບິ່ງບ່ອນວາງແຜນການປູກໄປ. ດີໃຈ. ຂອບໃຈ. ອັນນີ້ຂຸດໄວ້ແຫຼະເນາະ. ຂຸດແລ້ວ ຂຸດກວ້າງໆ ເດີ ກວ້າງໆ ອີກນີ້. ເອີ ຂຸດຊ່ຳນີ້ ນີ້ ນີ້ ຊ່ຳເຈົ້າປູກກ້ວຍນີ້. ເອີ ອັນນີ້ຂຸດໄວ້ ບາດນີ້ຝຸ່ນຫາເອົາຂີ້ແກບອັນເນົ່າໆ ເດີ ໄປເອົາມາເດີ ເອົາຂີ້ແກບເດີ ມື້ນີ້ເດີ. ໂດຍ. ເຂົ້າໃຈນະ ເອົາມາປະມານ ເບິ່ງ ຈະໄປເອົາຂີ້ແກບມາປະມານສາມສີ່ສອບເດີ ຂີ້ແກບເນົ່າເດີ. ໂດຍ. ໄປເອົາມາ ມາຮອງພື້ນກ່ອນເດີ. ຂຸດລົງໄປເລິກກວ້າງໆ ແລ້ວຮອງພື້ນດ້ວຍຂີ້ແກບເດີ. ໂດຍ. ເອົາ ນັ້ນແຫຼະ ຂ້ອຍຈຶ່ງບອກເຈົ້າວ່າເຮັດຂຸມໄວ້ແຕ່ດົນແຫຼະ. ເຈົ້າກໍເຮັດໄວ້ຢູ່ແມ່ນບໍ່ນີ້? ເຮັດໄວ້ຢູ່ພີ່ນ້ອງເອີຍ ແຕ່ວ່າເພິ່ນກໍບໍ່ໄດ້ເອົາຂີ້ແກບຮອງເນາະ. ໃສ່ຢູ່ແລ້ວຂີ້ແກບຫະ ຝຸ່ນເຈົ້າບໍ່ນີ້ຫະ? ເອີ ຢ່າຊວນຖິ້ມຝຸ່ນ ເອີ ໃສ່ທຸກຫຼຸມເລີຍ. ອັນນີ້ຊິປູກຫຍັງຕົ້ນນີ້? ໝາກພ້າວບໍ່? ປູກໝາກພ້າວ. ນີ້ປູກໝາກລຳໄຍ. ເອີ ລຳໄຍກໍແລ້ວແຕ່. ໄປ ຫຼຸມໃດຊິປູກໝາກພ້າວນີ້ ຫຼຸມເລິກໆ ຫັ້ນເດ້. ຕິດໄວ້ແລ້ວນີ້ ຫຼຸມນີ້ປູກໝາກພ້າວເນາະ. ໂດຍ. ໝາກພ້າວ ອັນໂຕະຫຼຸມນັ້ນນະ ໃສ່ໝາກມ່ວງກໍໄດ້. ໂອ້ ຄັກຫຼາຍ ເຮັດໂລດ. ມັນຈັກຫຼຸມລະນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄປປູກຫຼັງບ້ານນຳເດີ. ມັນມີ 10 ຫຼຸມເດີ. ເອົາ ບັດນີ້ມາຂອບບຸນຂອບຄຸນອັນນ່າ ແມ່ຕູ້ກັບພໍ່ຕູ້ໄວ້. ເອົາ ບາດນີ້ຊິໃຫ້ທາງອັນສາວລີຂອບບຸນຂອບຄຸນທາງອັນແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງເດີ. ໂດຍ ໂດຍ. ສາທຸເດີ ແມ່ຕູ້ນົງ ແມ່ຕູ້ນົງກັບແມ່ຕູ້ USA ພໍ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ນົງຈັນຄຳບຸນເຮືອງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ. ອາຍຸໝັ້ນຂວັນຍືນ ຫາເງິນຫາດຳໄດ້ຫຼາຍໆ ເດີ. ໃຫ້ຖືກເລກ ຊື້ເລກຊື້ເບີກໍຖືກຫຼາຍໆ ເດີ ແມ່ຕູ້ພໍ່ຕູ້. ສາທຸ ສາທຸ. ອາຍຸໝັ້ນຂວັນຍືນເດີ ແມ່ຕູ້. ໂດຍ. ສາທຸ ສາທຸ. ໂດຍ ເນາະ ອັນນີ້ເປັນຂອງພໍ່ຕູ້ກັບແມ່ຕູ້ເດີ. ໂດຍ ໂດຍ. ພໍ່ຕູ້ນົງຄຳບຸນເຮືອງ ແລະ ເອີຍ ແມ່ຕູ້ນົງຄຳບຸນເຮືອງກັບພໍ່ຕູ້ບຸນຈັນຄຳບຸນເຮືອງເດີ. ໂດຍ. ໂດຍ ເອົາ ດີໃຈເນາະ. ດີໃຈຫຼາຍໆ. ມື້ອື່ນນີ້ປູກແຕ່ເຊົ້າເດີ. ໂດຍ ໂດຍ. ຫຼືວ່າປູກກາງຄືນກໍໄດ້ ອັນນ່າ ກາງເວັນນະມັນຊິແດດ. ໂດຍ. ເຂົ້າໃຈນະ ພໍເຮົາລົງຂຸມກາງຄືນແລ້ວ ອັນນ່າ ອາກາດມັນຊິເຢັນເນາະ. ເຮົາປູກຕອນແລງກໍໄດ້ເນາະ. ໂດຍ ໂດຍ. ຕອນແລງແດດມັນບົດແລ້ວເຮົາປູກເລີຍ ແລະ ຕອນແລງມື້ອື່ນເດີ. ໂດຍ. ມັນເປັນວັນພະຫັດເນາະ. ໂດຍ. ເພິ່ນວ່າໃຫ້ປູກວັນພະຫັດ ຕອນເຊົ້າຖ້າເຮົາປູກໄວ້ປຶບແລ້ວແດດແຮງແບບນີ້ ມັນຢາກຫ່ຽວເຊົາ ແລ້ວມັນຢາກຕາຍໄປເລີຍ. ໂດຍ. ອັນນີ້ມັນ ຕົ້ນມັນບອບຊ້ຳເນາະ ເຮົາໃຫ້ມັນພັກກ່ອນເລີຍ. ເວລາເຮົາປູກປຶບແລ້ວເຮົາກະເອົາມີດກຣີດຖົງມັນອອກເນາະ. ໂດຍ. ເອົາຖົງອອກເລີຍ. ເອີ ມີດກຣີດຖົງມັນອອກເດີ ຖົງອອກເບິດ ແລ້ວກະເອົາໃສ່ອັນນ່າດິນເນາະ. ໂດຍ. ດຽວມື້ອື່ນຊິມາແນະນຳດອກເດີ ຕອນແລງເດີ. ໂດຍ ໂດຍ. ເອົາ ວາລາກະດີມົກດີໃຈນຳເດີ. ໂດຍ ໂດຍ. ທາງວາລາກໍຕ້ອງຂອບບຸນຂອບຄຸນແມ່ຕູ້ກັບພໍ່ຕູ້ບຸນຈັນເນາະ ຄຳບຸນເຮືອງເຊັ່ນກັນເນາະ ພີ່ນ້ອງເນາະ. ເພິ່ນກະໃຫ້ກະແບ່ງກັບເຈົ້າເດີ. ໂດຍ ໂດຍ. ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ ກະມີແຕ່ມື 10 ນິ້ວແຫຼະເນາະ ຂໍກາບຂອບພະຄຸນເພິ່ນເນາະ ໃຫ້ເພິ່ນອາຍຸໝັ້ນຂວັນຍືນເດີເນາະ ລ່ຳລວຍເງິນທອງເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເດີ ພໍ່ຕູ້ກັບແມ່ຕູ້ເນາະ ໃຫ້ບຸນຄ້ຳນຳສູ່ ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເນາະ ບຸນຮັກສາເທວະດາຄຸ້ມຄອງເດີ ສາທຸ ສາທຸບຸນເນາະ. ເອົ້າ ບາດນີ້ວາລະກະຊິໄດ້ຈ່າຍຄ່າລົດເພິ່ນນຳແດ່ພີ່ນ້ອງເອີຍ ບາດນີ້ຈ້າງເພິ່ນມາ 100,000 ເນາະ ຂອບໃຈເດີ. ລວມໆແລ້ວ ແລ້ວກະພໍດີເປັນ 300,000 ພີ່ນ້ອງເອີຍ ອັນນ່າ ຄ່າລົດໂດຍສານນີ້ເນາະ ໂດຍສານໜ້ອຍອີກ. ເອົາ ໂອເຄ ຊິໃຫ້ເລີຍບາດນີ້ເນາະ ໃສ່ນ້ຳມັນ 40,000 ຊື້ນ້ຳກະ 10,000 ເບິດ 50 ແລ້ວ. ໂອເຄ ໂອເຄ ບໍ່ເປັນຫຍັງ. ບາດນີ້ຊິມອບເງິນໃຫ້ເລີຍເນາະ 100,000 ຂອບໃຈເດີ. ເອົາ ບາດນີ້ເດີນທາງປອດໄພເນາະ ວາລະກະຊິໄດ້ກັບກ່ອນພີ່ນ້ອງເອີຍເນາະ ແລ້ວຊິໄດ້ແວະເຂົ້າໄປເບິ່ງອັນ ທາງອັນຄອບຄົວອັນສາວຈອມເພິ່ນ ອັນນ່າ ເຮັດກະຕ໊ອບມື້ນີ້ເນາະພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ເນາະ. ເອົາ ເມືອກ່ອນ. ໂອເຄ ບາຍບາຍ. ວາລະກະຊິກັບກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ບາຍບາຍພີ່ນ້ອງເອີຍ.